ກວ່າ 10 ປາຍຄົນໄດ໋. ເອົາມາຂະໜາດໂປະເຄິ່ງເລີຍ. ເອົາ ສະບາຍດີທຸກຄົນ. ມື້ນີ້ກໍພົບກັບບ່າວເຕີມຄືເກົ່າ ຍາມພາບບັນຍາກາດຕອນເຊົ້າ ແລະ ຝົນຕົກນະທຸກຄົນເອີຍ. ພ້ອມດ້ວຍທີມງານຂອງບ່າວເຕີມນະ. ນີ້ ຫຼາຍຄົນມື້ນີ້ນະທຸກຄົນ. ນີ້ ກວ່າ 10 ປາຍຄົນໄດ໋. ພີ່ນ້ອງຮູ້ບໍ່ ພວກເຮົາຈະໄປເຮັດຫຍັງຫຼາຍຄົນແບບນີ້ ຍາມພາບບັນຍາກາດຝົນຕົກ? ເບິ່ງ ເຮົາຊິຖາມຄົນໃນທ້ອງຖິ່ນນີ້ກ່ອນ. ເອົາມາຂະໜາດໂປະເຄິ່ງເລີຍ. ແຮ່ພໍ່ແມ່ເຍົາອ້າຍ. ພໍ່ແມ່ງານອ້າຍ. ອ້າຍກູແຈັດ. ໂອ້ ອ້າຍກູແຈັດ. ສະແດງວ່າອ້າຍຫຼັງກູແຈັດ. ກູແຈັດ. ໂອ້ ເອົາ ທຸກຄົນ ມື້ນີ້ກໍຖືວ່າ ທີ່ພີ່ນ້ອງເຫັນນີ້ກະ ເຮົາຢາກຈະໄປໝູ່ບ້ານກລອງແວັກເດີ ທີ່ຫ່າງຈາກຕົວເມືອງກະຫຼາຍພໍສົມຄວນ ກະເປັນຊົນນະບົດດັ້ງເດີມນະ. ທີມງານຂອງເຮົາກະໄປເບິ່ງພີ່ນ້ອງທີ່ເສຍຊີວິດນະ. ເບິ່ງທ້ອງຟ້າກະມືດຄຶ້ມແບບນີ້. ໂອເຄ ເຮົາກະກຳລັງຮອດໝູ່ບ້ານທີ່ເຮົາຢາກຈະໄປແລ້ວນະທຸກຄົນເອີຍ. ແລ້ວກະເປັນໝູ່ບ້ານນ້ອຍໆນະ ກະປະມານຫ້າຄອບຄົວນະ. ກໍຈະມີຜູ້ເສຍຊີວິດໄດ໋ ໃນໝູ່ບ້ານນີ້ໃນມື້ນີ້ນະທຸກຄົນ. ກໍຍາມກາງຄ່ຳກາງຄືນນີ້ກໍຄືຊິເຫງົານະ. ຜູ້ເສຍຊີວິດກໍຈະແມ່ນຫຼັງນັ້ນນະ. ກະຄົນກໍບໍ່ຫຼາຍນະທຸກຄົນ. ເນື່ອງຈາກວ່າຄົນມັນນ້ອຍ. ແລ້ວບໍ່ຊິຊັດຕິດຕໍ່ອະ? ໄດ້ ບ່າ ບ່າ ພັກຜ່ອນ. ໂອ້ ກິນເຂົ້າແລ້ວບໍ່? ໂຈ້ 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 ມັນແມ່ນວ່າຍັງເນາະ. ເອົາ ຊາວບ້ານກະຍັງແຕ່ຢູ່ເຮືອນນະທຸກຄົນເອີຍ. ເຂົາເຈົ້າບໍ່ໄດ້ອອກໄປໃສ ເນື່ອງຈາກວ່າອັນໜຶ່ງກະຝົນຕົກ ອັນທີສອງກະຢູ່ໃນໝູ່ບ້ານຂອງເຂົາເຈົ້າກໍຈະມີຜູ້ເສຍຊີວິດແລ້ວນະ. ກໍເລີຍເຂົາເຈົ້າກະ ມັນເປັນປະເພນີຫັ້ນນະ ຖ້າເຮົາອອກໄປກະຈະເກີດບັນຫາແກ່ຄອບຄົວ ແລະ ແກ່ຜູ້ທີ່ອອກໄປຫັ້ນນະ. ຕົວໂປະ ໂປະ ໂປະ ສັນຊາ ໂປະ ອິດໂດຍ. ຮະ ຕື່ນເຖາະ ດົງ ດົງ ຕື່ນເຖາະໃຈ. ຂໍໃຫ້ເປີດດວງໃຈ ເປີດຈິດ ຂໍໃຫ້ເຈົ້າຮັບເຊື່ອ ໂທລະໂນດມາໃຫ້ ນັ້ນເດີ ຢຽບກະນຳໃຫ້ ນະຕະເດີບ ນະຕະເດີບ. ເນາະ. ບຸນກະ ເພິ່ນດອງຈະອຳໃຫ້ ນັ່ງເກ້ ນັ່ງເກ້ ນັ່ງເກ້. ແຕ່ຕານຽງ ແຕ່ຕານຽງ. ໂອເຄ. Ê nhà tụi kia tới mà hai. Ê nhà tụi kia tới nhà lấy lại. Hả? Buông cái nhà hả bái? Cái nhà của tao tụi kia tấn na. Nó có cái nhà. Nhưng mà nhà cái nhà thì tụi kia. Chỗ nó. Hả? Chỗ nó.